ນ້ອງນ້ອຍເນາະ ແມ່ນບໍ່? ໂດຍ. ມື້ນັ້ນນະ ບ່າວຈິດເອງເອົາເງິນມາໃຫ້ເພິ່ນ 400,000. ໂດຍ. ໄດ້ຮັບຢູ່ບໍ່? ໄດ້ຮັບ. ອໍ ໃຈຫຼາຍໆ. ໂອ້ ດີໃຈ ໃຈ ບໍ່ເຄີຍໄດ້ ຈະວ່າໄດ້ເງິນແບບນີ້. ໂດຍ ສະບາຍດີ. ຈຳກັນໄດ້ຢູ່ບໍ່? ໂດຍ ຈື່ໄດ້. ບໍ່ໄດ້ຢ້ານຄືແຕ່ເກົ່າບໍ່? ບໍ່ແລ່ນບໍ່ມື້ນີ້? ເປັນວ່າຢ່າວ່າ ແລ່ນເນາະ. ໂອ້ ສະຫຼອຍຢູ່ເນາະ. ໂດຍ ສະບາຍດີ. ສະບາຍດີ. ໂດຍ ໂຕ ເພິ່ນໄດ້ສັງກະສີ ພາກັນຕາດ ໃໝ່ເນາະ ສັງກະສີ. ດີມື້ນີ້ ດີໃຈ. ດີໃຈຫຼາຍເນາະ. ໂດຍ. ແຫຼະ ຈັ່ງວ່າກໍເປັນຜູ້ໃຫຍ່ທ່ານດຽວກັນເນາະ ທີ່ວ່າຊື້ຜ້າໄມ້ກະຈາດ ສັງກະສີ ແລ້ວກໍເງິນ 400,000 ເດີ. ໂດຍ. ມື້ນັ້ນແຫຼະ ເອົາມາມອບໃຫ້ ກໍເລີຍມາຖາມໄຖ່ກ່ອນ ເພາະວ່າເຮົາເງິນເຮົາເອົາໄວ້ນຳເດັກນ້ອຍ. ໂດຍ. ຢ້ານວ່າເຂົາເຈົ້າເຫັນເງິນເຫັນຄຳແລ້ວ ເຂົາເຈົ້າບໍ່ຮັກສາໄດ້ເນາະ. ໂດຍ. ທັງຊຸງທັງເສົາມີເບິດແຫຼະອັນນີ້ເນາະ. ຄົບນະ ຍັງເຫຼືອແຕ່ໄມ້ແປ້ນຝານີ້. ໂດຍ. ມື້ໃດເພິ່ນຍໍລະ ເພິ່ນບອກຢູ່ບໍ່? ບໍ່ໄດ້ບອກ. ຍັງບໍ່ບອກບໍ່? ໂດຍ. ຍັງບໍ່ໄດ້ ຍັງບໍ່ມີອັນນັ້ນ. ຍັງບໍ່ມີ ອັນນັ້ນ ຄ່າສ້າງບໍ່? ໂດຍ ຄ່າສ້າງ. ອໍ ຍັງບໍ່ມີຄ່າສ້າງ ບໍ່? ໂອ້ ເວົ້າແຮງໆນີ້ ພາສາບ້ານເຈົ້າເວົ້າແນວໃດ? ໄປຣີ. ໄປຣີ. ຖືກບໍ່? ຫັ້ນນະ. ເອົາແລ້ວ. ຕ້ອງໄປ ໄປລິງໆ ໄປດິງໆ. ມື້ໜ້າຕ້ອງໃຫ້ອັນເມຍເຈົ້າມານຳມື້ໜ້າ. ມື້ໜ້າຊິໃຫ້ສາວມີນາມາແປໃຫ້. ແມ່ນ. ໄປດິງໆ. ມື້ໜ້າຊິໃຫ້ ໄປລິງໆ ໄປລິງໆ ໄປລິງໆ. ເວົ້າໃໝ່ດູ ເວົ້າ ເວົ້າ ຂ້ອຍແຮງຊິນັ້ນເນາະ. ໄປລິງໆ ໄປດິງໆ. ເອົາຫົວ ມັນບໍ່ແມ່ນ ເວົ້າຖືກແລ້ວ. ບໍ່ ເຈົ້າຄິດຕົວະບໍ່? ໄປລິງໆ ໄປ ໄປ ໄປລິງໆ. ແມ່ນ. ໂອ້ ໄປດິງໆ. ໂດຍ. ໂອ້ ບໍ່ແມ່ນໄປໄດ້ ປາຍ ປາຍ. ເນາະ. ໂອ້ ຍາກຊິແຫຼະ ຂ້ອຍຈຶ່ງ ສາມີນາບອກຢູ່ ພີ່ນ້ອງເອີຍ ຮັກ ໂອ້ ເປັນ ບໍ່ຈື່ເນາະ. ຕັດພາບມາອີກບັດນີ້ ນ້ອງລິນດາ ນ້ອງ ສະບາຍດີ ແລ້ວກໍໄດ້ເນາະ ທັງ ສະບາຍດີເດີ ແມ່ນໆໆ ສະບາຍດີ. ຍັບເຂົ້າໃກ້ໆກັນ ຍັບມາໃກ້ໆກັນກໍໄດ້ເນາະ ໃກ້ໆກັນເລີຍ. ກ່ອນຊິໃຫ້ນ້ອງລິນດາພາໄປເບິ່ງໄມ້ເນາະ ອັນນ່າ ບ່າວວຽງ. ໂດຍ. ມີແນວຊິຖາມປ້າກັບລຸງ ນ້ອງລິນດາກ່ອນເນາະ. ນ້ອງຕະກູ ນ້ອງນ້ອຍເນາະ ແມ່ນບໍ່? ໂດຍ. ມື້ນັ້ນນະ ບ່າວຈິດເອງເອົາເງິນມາໃຫ້ເພິ່ນ 400,000. ໂດຍ. ໄດ້ຮັບຢູ່ບໍ່? ໄດ້ຮັບ. ອໍ ໃຈຫຼາຍ ໆ. ໂອ້ ດີໃຈ ໃຈ ບໍ່ເຄີຍໄດ້ ຈະວ່າໄດ້ເງິນແບບນີ້. ໂດຍ ສະບາຍດີ. ຈຳກັນໄດ້ຢູ່ບໍ່? ໂດຍ ຈື່ໄດ້. ບໍ່ໄດ້ຢ້ານຄືແຕ່ເກົ່າບໍ່? ບໍ່ແລ່ນບໍ່ມື້ນີ້? ເປັນວ່າຢ່າວ່າແລ່ນເນາະ. ໂອ້ ສະຫຼອຍຢູ່ເນາະ. ໂດຍ ສະບາຍດີ. ສະບາຍດີ. ໂດຍ ໂຕ ເພິ່ນໄດ້ສັງກະສີ ພາກັນຕາດໃໝ່ເນາະ ສັງກະສີ. ດີມື້ນີ້ ດີໃຈ. ດີໃຈຫຼາຍເນາະ. ໂດຍ. ແຫຼະ ຈັ່ງວ່າກໍເປັນຜູ້ໃຫຍ່ທ່ານດຽວກັນເນາະ ທີ່ວ່າຊື້ຜ້າໄມ້ກະຈາດ ສັງກະສີ ແລ້ວກໍເງິນ 400,000 ເດີ. ໂດຍ. ມື້ນັ້ນແຫຼະ ເອົາມາມອບໃຫ້ ກໍເລີຍມາຖາມໄຖ່ກ່ອນ ເພາະວ່າເຮົາເງິນເຮົາເອົາໄວ້ນຳເດັກນ້ອຍ. ໂດຍ. ຢ້ານວ່າເຂົາເຈົ້າເຫັນເງິນເຫັນຄຳແລ້ວ ເຂົາເຈົ້າບໍ່ຮັກສາໄດ້ເນາະ. ໂດຍ. ບໍ່ຕິ ພີ່ນ້ອງເອີຍ ໂຕນີ້ນະ ຫັ້ນນະ. ຍັງຢູ່ບໍ່ເງິນນະ? ໃຊ້ຈ່າຍເບິດເທົ່າໃດແລ້ວ? ໃຊ້ເບິດເທົ່າໃດແລ້ວເງິນນະ? ເງິນມື້ນັ້ນ. ໂດຍ. ຈ່າຍເງິນໝົດ 50. ເບິດ 50. ໂອ້ ຄອນເສີດ ໄປຄອນເສີດ. ຄອນເສີດ ຄອນເສີດມາບໍ່? ນີ້ ໂດຍ ຊື່ນີ້. ຊື່ຊອຍ ຊື່ຊອຍ ໂອເຄ ໂທ. ອໍ ຄອນເສີດມາລົງພີ້. ໂດຍ. ອໍ ຍັງດີເດ້ເນາະ ເບິດ 50 ເນາະ. ແມ່ນໆ. ກໍຖືວ່າປະຢັດຢູ່ໃດ໋ ປະຢັດຢູ່ ເບິດ 50,000 ນີ້. ໂດຍ. ກະຊັ້ນແຫຼະ ກະຖືວ່າມື້ນີ້ກະດົນໆເທື່ອເນາະ ເຮົາຂຶ້ນມາ. ໂດຍ ໂດຍ. ຄັນວ່າບໍ່ມີວຽກມີງານ ເຮົາບັດບໍ່ໄດ້ຂຶ້ນມາຊະຫັ້ນນະ. ໂດຍ. ກະຖືວ່າມື້ນີ້ມີວຽກມີງານຂຶ້ນມານີ້ກະເອົາ ດີໃຈນຳ ມີການປ່ຽນແປງຫຼາຍສິ່ງຫຼາຍຢ່າງ. ເນື່ອງຈາກວ່າທາງອ້າຍເພິ່ນແດ່ ເພິ່ນຢູ່ຮັບງານເນາະ ທາງນີ້ ຄືທາງເຮົາເອງບັດມີວຽກຈຶ່ງໄດ້ຂຶ້ນມາແບບນີ້ຫັ້ນນະ ການງານເຮົາບັດຢູ່ທາງລຸ່ມເນາະ ໄກແດ່ເນາະ ຢູ່ໄກແດ່ ເສຍນີ້ອອກມາແຕ່ໄສ 8 ໂມງເນາະ 9 ໂມງ 8 9 ໂມງ ມາຮອດພີ້ກໍ 4 ໂມງ ມາຮອດພີ້ ປ້າດ ວ່າ 5 ໂມງແລ້ວ 5 ໂມງແລ້ວຕອນນີ້ກໍ 5 ໂມງແລ້ວ ພີ່ນ້ອງເອີຍ ຕອນນີ້ກໍໄດ້ ເກືອບຄ່ອຍຄ່ຳຍາມແລງແລ້ວເນາະ ໂດຍ ຖືວ່າເລື່ອງວຽກໄຮ່ການນາກໍສຳເລັດເສັດສິ້ນເບິດແລ້ວ ໂດຍ ບັດນີ້ກໍຊິສືບຕໍ່ເນື່ອງໂຕນີ້ເລີຍເນາະ ໂດຍ ເຮັດໄດ້ຢູ່ພີ່ນ້ອງ ມີແຕ່ວ່າເປັນຈັ່ງໃດກໍເຮົາຊິລໍເບິ່ງຢູ່ໃນຄລິບຂອງທາງອ້າຍພອນເດີ ໂດຍ ຮອດເວລາເຮັດກໍເຮັດໂລດແຫຼະ ບໍ່ຕ້ອງ ໂດຍ ບໍ່ຕ້ອງຖ້າ ບາດອັນດິນລອນຕອນຫຍ້າໂຕນີ້ເປັນຂອງຊຸມເຈົ້າເອງເລີຍບໍ່? ບ່ອນນີ້ກໍ ໂດຍ ແມ່ນ ອອກໄປຮອດພຸ້ນບໍ່? ໂດຍ ທາງພຸ້ນບໍ່? ໂດຍ ຮອດທາງ ໂດຍ ໄປຢູ່ຊະເນາະ ໂດຍ ກໍຍັງດີທີ່ມີດິນດອນຕອນຫຍ້າເປັນຂອງຕົວເອງ ໂດຍ ຖ້າຫາກບໍ່ມີກໍເປັນຄືນ້ອງລິນດານີ້ແຫຼະນີ້ ໂດຍ ຖ້າຍັງດີຜູ້ໃຫຍ່ເພິ່ນຊື້ໃຫ້ນີ້ ໂດຍ ກໍຜູ້ໃຫຍ່ເພິ່ນບໍ່ຊື້ໃຫ້ ຈັກຊິເອົາເງິນໃສຊື້ເປັນຂອງຕົວເອງ ໂດຍ ນັ້ນແຫຼະ ຈັ່ງວ່າບຸນວາສະໜາຂອງນ້ອງໆເພິ່ນ ແລ້ວກໍບຸນວາສະໜາຂອງທາງອັນນ່າເອື້ອຍກັບອ້າຍເດ້ນີ້ ໂດຍ ໂດຍ ຄວາມດີເດ້ນີ້ເນາະ ແມ່ນໆ ບໍ່ໄດ້ຫາວ່າຊາດໜ້າ ໂດຍ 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 ບໍ່ໄດ້ຫາວ່າຊາດໜ້າ ຊາດນີ້ໄດ້ແຫຼະ ເຮັດດີກັບລູກກັບຫຼານ ໂດຍ ເນາະ ເນາະ ລູກຫຼານເຮົາຮັກເຮົາແພງເນາະ ໂດຍ ໄດ້ສ່ຳນີ້ກະດີໃຈແລ້ວ ສ່ຳນີ້ຈົນວ່າ ໂອ້ ດີໃຈສຸດໆເລີຍ ບໍ່ເຄີຍເຫັນຜ່ານມາ ບໍ່ເຄີຍໄດ້ເງິນ ບໍ່ເຄີຍເຫັນຜ່ານມາເນາະ ໂດຍ ແຕ່ເພື່ອຊິຫາສ່ຳນີ້ ແຕ່ວ່າໄປຫາເງິນຫາຄຳກໍຍັງບໍ່ໄດ້ ໂອ້ ໂດຍ ໄດ້ສ່ຳນີ້ກໍດີໃຈນຳ ຈົນວ່າດີໃຈສຸດໆເລີຍ ນອນກາງຄືນກໍຍັງວ່າສ່ຳວ່າລະເມີພຸ້ນແຫຼະ ບັດນີ້ຊິນອນດື່ມແຈ້ງແລ້ວບາດນີ້ເນາະ ໂດຍ ມັນນອນຄັກເລີຍເນາະ ໂດຍ ຜ້າໄມ້ກະຕາດ ລົມບໍ່ລ່ວງ ຝົນຕົກອັນນ່າ ມັນບໍ່ຮົ່ວ ໂດຍ ເປັນໄມ້ເປັນຫຍັງເດ້ ມັນຍັງໃຊ້ໄດ້ຢູ່ບໍ່? ໄມ້ກະສາບ ໄມ້ເສັ້ນ ເຮົາກໍວ່າຢູ່ເນາະ ລືມຖາມເດ້ນີ້ ແຕ່ວ່າບ່ອນສູງບ່ອນຕ່ຳ ເພາະວ່າໄມ້ມັນໄມ້ເກົ່າຫຼາຍເລີຍເບິ່ງ ໂດຍ ຕາມເຮົາເບິ່ງ ເສົາໜຶ່ງມັນຕັດລົງເລີຍ ຂີ້ມອດ ຂີ້ມອດກິນ ມອດກິນແລ້ວກໍ ເຮີ້ຍ ເມືອແລ້ວບໍ່ອ້າຍ? ໂອເຄ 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 ເມືອຫາອາບນ້ຳ ອ້າຍພອນ ພີ່ນ້ອງເອີຍເນາະ ເນາະ ລືມໄມ້ເນາະ ແຕ່ວ່າປະເພດພວກຄຸງພວກເຂົ້ານີ້ມັນບໍ່ໄດ້ ອັນນັ້ນບໍ່ ຍັງດີຢູ່ບໍ່? ເຂົ້າເທິງບໍ່? ແມ່ນ ໂດຍວ່າໄມ້ເຂົ້າເທິງສາບ ແບບວ່າສາບກັນໄປຊີ້ແລ້ວ ໂຕສູງໂຕຕ່ຳ ໂອ້ ໄມ້ ມັນດຸ່ງ ມັນຫຍັງ ຈະອັນຈະວ່າ ຫຼັງມັນຈະສູງຈະຕ່ຳ ມັນຈະມີບ່ອນດຸ່ງບ່ອນນັ້ນ ເນາະ ບ່ອນດຸ່ງບ່ອນດຸບ ແມ່ນໆ ໂອ້ ຕ່ຳສູງ ຕ່ຳສູງ ເອົາຊັ້ນພີ່ນ້ອງເອີຍ ອັນນີ້ກະເຮົາກະຖາມໄຖ່ເນາະ ເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆທ່ານເນາະ ເພິ່ນຄິດເຫັນ ຖ້າຫາກວ່າຢາກຊົດຊ່ວຍປ້າລຸງຂອງທາງນ້ອງລິນດາກະມີແຕ່ໄມ້ຫັ້ນແຫຼະເນາະ ແມ່ນ ສັງກະສີເຮົາກໍມີແລ້ວເດ້ຫັ້ນນະ ໂດຍ ອັນນີ້ເຮົາກໍຖ່າຍເພື່ອເປັນຫູເປັນຕາເນາະ ໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງ ໂດຍ ຫຼັກໆ ເວົ້າງ່າຍໆວ່າໄມ້ນະມັນມີແຕ່ໄມ້ເກົ່າເຮືອນເຮົາເນາະ ໄມ້ເກົ່າແລ້ວກໍໄມ້ຕໍ ໄມ້ຕໍ ໄມ້ຕໍຫຼາຍ ບ້ຽວແລ້ວສັງກະສີນີ້ ຄຳວ່າມັນ ໄມ້ຕໍນີ້ ເສຍດາຍ ຍົກມົງສັງກະສີນີ້ບໍ່ເຄີຍໄດ້ ເສຍດາຍສັງກະສີງາມ ເສຍດາຍສັງກະສີນີ້ນ້ອງເອີຍ ໃຈແຫຼະ ຊິກ້າມຸງຢູ່ບໍ່ລະບັດນີ້ເນາະ ໂດຍ ກ້າມຸງແຫຼະ ເສຍດາຍ ບໍ່ເຄີຍໄດ້ ຖ້າຖາມວ່າມຸງໄດ້ບໍ່ນີ້ໄດ້ພີ່ນ້ອງ ແຕ່ຖາມວ່າມັນຊິມີຜົນເນາະ ມີຜົນຕໍ່ສັງກະສີ ມັນຊິງາມຫຼືຂີ້ຮ້າຍກັນ ນີ້ຄືເວົ້າຫັ້ນແຫຼະພີ່ນ້ອງ ເຮົາຕ້ອງ ໄມ້ເນາະ ນັ້ນອີກ ແມ່ນ ມຸງມັນກໍຊິບໍ່ແຈບ ບໍ່ແຈບ ບໍ່ແຈບ ແບບວ່າສູງຕ່ຳ ຊັ້ນລາວບໍ່ເຫັນບໍ່ ລາວຕາບສັງກະສີນະ ບາງບ່ອນກໍສອງແຜ່ນສາມແຜ່ນນະ ແມ່ນ ດຽວເບິ່ງທາງຫຼັງຄາ ເປັນ ຖ້າຫາກວ່າໄດ້ໄມ້ນີ້ ບໍ່ຈິດວ່າໂອເຄເດ້ເນາະ ໂດຍ ມີໄມ້ນີ້ ປະມານຈັກເຊັນກໍເອົາທັງອັນນັ້ນ ທັງເບິດ ເອົາ ລອງໄລ່ໃຫ້ເບິ່ງດູ ແລ້ວແຕ່ວ່າຢາກໃສ່ຫ້າງລະທີກໍໄດ້ ຫຼືວ່າຊິໃສ່ສີກໍໄດ້ ແມ່ນໆ ອັນນີ້ກໍໃສ່ຖືກຫ້າ ໄມ້ຂາວນີ້ເນາະ ຂ້າງລະຫ້າເນາະ ຂ້າງລະຫ້າ ເປັນ 10 ເນາະ 10 ໂດຍ ຈະເວົ້າຈັກແມັດນີ້ ເອົາ ເບົາສາລີ ເບົາວຽງ ລອງໄລ່ດູ ຜູ້ເຄີຍເຮັດເຮືອນ ປະມານ 7 ແມັດນະ 7 ແມັດເນາະ ແມ່ນ 7 ແມັດ 10 ໂຕເນາະ ແມ່ນ ສີຍົວເຮົາໄດ້ຢູ່ດອກເນາະ ສີຍົວນີ້ ໂດຍ 7 ແມັດ 10 ໂຕນີ້ ແຕ່ວ່າຢູ່ແຖວນີ້ເຂົາເຈົ້າຈ້າງເລື່ອຍເນາະ ໂດຍ ບໍ່ໄດ້ມີໂຮງເດ້ ບໍ່ໄດ້ມີໂຮງໄມ້ ບໍ່ມີເດ້ ໂອ້ ຕ້ອງເຂົາເລື່ອຍໃຫ້ເອງເດີ. ເຮົາຢາກໄດ້ແມັດເທົ່າໃດເຂົາເລື່ອຍແທນ? ບໍ່ຮູ້ຄືກັນໄດ໋. ບໍ່ຈັກເລີຍ. ເອົາຊັ້ນພີ່ນ້ອງເອີຍ ມີແຕ່ວ່າຖ້າຫາກວ່າຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ວຍນີ້ບໍ່ຍາກດອກ. ໂດຍ ບໍ່ຈິດກະມີອັນນ່າເບີຕິດຕໍ່ກັບທາງອ້າຍພອນຢູ່. ແມ່ນໆໆ ທີ່ຜ່ານມານີ້ບໍ່ຈິດເອງກໍຍັງປະສານງານກັບທາງອ້າຍພອນເນາະ. ໂດຍໆໆ ຫຼືວ່າຜູ້ຫຼັກຜູ້ໃຫຍ່ທາງອ້າຍພອນເພິ່ນຮູ້ເພິ່ນແບບນີ້ເພິ່ນກໍຊິຖາມໄຖ່ກັນເອງເນາະ. ແມ່ນ ເຮົາຖາມເຜື່ອໄວ້ ປະມານ 10 ໂຕພີ່ນ້ອງ 7 ແມັດ. ຫຼາຍໆທ່ານ ລາງເທື່ອເພິ່ນຢາກສົມທົບເນາະ. ແມ່ນໆ ຊ່ວຍກັນຊື້ໄມ້ ປ່ຽນໄມ້ ເພາະວ່າສັງກະສີມັນກໍງາມແລ້ວພີ່ນ້ອງ. ບາດນີ້ ງາມໆ ສົມມຸດວ່າເຮົາມຸງເລີຍ ເພາະວ່າມັນກໍຕ້ອງມີແປ້ນອີກປະມານສອງສີ່ແຜ່ນ ແຜ່ນລົມເດ້. ແຜ່ນລົມໃສ່ປະມານສີ່ແຜ່ນ. ໂອ້ ໄດ້ໄມ້ໄດ້ສັງກະສີໄດ້ຜ້າກະຈາດ ແຮງຍິ້ມຄັກເນາະບັດນີ້ເນາະ. ໂດຍ ດີໃຈ ດີໃຈແລ້ວ. ເອົາໆໆ ຊັ້ນເນາະ ຄືຊິປະມານນີ້ແຫຼະເດີ ທັງອັນນ່າອ້າຍກັບເອື້ອຍ. ໂດຍ ດຽວຊິໃຫ້ນ້ອງລິນດາ ນ້ອງກັນຍາ ໄປເບິ່ງໄມ້ງາມໆຢູ່ເຮືອນກ່ອນເດີ. ໂດຍ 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 ພາ FC ພາປ້າພາລຸງເພິ່ນໄປເບິ່ງໄມ້ເຮືອນເຈົ້າແດ່. ໂດຍ ຍັງຂາດເຫຼືອຫຍັງນຳແດ່? ໄມ້ໃໝ່ໆເນາະ. ແມ່ນໆ ໂດຍ ໄປ ນ້ອງລິນດາ ນ້ອງກັນຍາ ສະບາຍດີ ສະບາຍດີ. ພາກັນຍ່າງໄປໃສລວຍໆບາດນີ້ ໄປເບິ່ງທີ່ໃໝ່ບໍ່? ອ້າວ ສະບາຍດີເດີຫຼານເອີຍ. ສະບາຍດີ. ໄປຖ້າຢູ່ພຸ້ນເດີ ດຽວໄປຕາມຫຼັງ. ໄປເດີ ທີ່ໃໝ່ເດີລະ. ວ່າຈະໄດ້ຈະໄປພຸ້ນບໍ່? ໄປນຳບ່າວແສນເດ້. ໄປນຳບ່າວແສນກໍໄດ້ນະ ໄປ ໄປເບິ່ງທີ່ໄດ້ທາງໜ້າ ແລ້ວແຕ່ເນາະ. ໄມ້ຍັງເຫຼືອແຕ່ໄມ້ແປ້ນ ແປ້ນຜາ. ອ້າວ ບໍ່ ອັນນີ້ຫຍັງຊັ້ນນີ້? ແປ້ນປູຕົວນີ້ບໍ່? ຍັງເຫຼືອແປ້ນຜາເທົ່າໃດ ຈັກແຜ່ນກໍລະເວົ້າເມື່ອກີ້ 30 ບໍ່? 30 ເນາະ. ອັນນີ້ແປ້ນປູ. ໂດຍ. ບ່າວພອນ ບ່າວພອນເວົ້າວ່າຍັງເຫຼືອແປ້ນຜາ 30 ເນາະ. ໂດຍ. ປະມານ 30 ແຜ່ນ ລາວເວົ້າເມື່ອກີ້ນີ້ນະ. ໂອ້ ຊິເອົາຝາໄມ້ເລີຍ. ແມ່ນໆ ຕ້ອງເປັນຝາໄມ້ແລ້ວ. ໂອ້ ພວກໄມ້ເສັ້ນໄມ້ຫຍັງນີ້ຄົບເບິດແລ້ວເນາະ. ໂດຍ. ໂອ້ ເຮັດຫ້ອງດຽວກັນບໍ່ນີ້? ຂັ້ນຫ້ອງບໍ່? ເຮັດສອງຫ້ອງ ປັນຄົນລະຫ້ອງເລີຍ. ເອົາແລ້ວເນາະ ດີໃຈບໍ່? ດີໃຈ. ດີໃຈແຮງ. ນອນນຳກັນຢູ່ລະຫວາ ຕອນຍັງນ້ອຍ ບັດໃຫຍ່ແລ້ວຈັ່ງແຍກຫ້ອງ. ເອົາໄມ້ນີ້ຕິດໃຫ້ບ່າວ ໄດ້ອັນເຈ້ຊ່ວຍຜູ້ລະເສັ້ນບໍ່ ໄປຄອນເສີດມື້ນະ? ປັນກັນເນາະ. ຈັກແມ່ນຫຍັງຕອດ ຢູ່ໃສ? ໄປຢູ່ປ່າ ໄປ ຂີ້ດື້ ແປນມາຈັກ ໄປຫາຟືນ ບໍ່? ແປນ ໜ້າຜາກ ໜ້າຜາກໜູ. ໃຫ້ບໍ່ ຕອດມື້ນີ້ບໍ່? ຕອດ ຊິຊ່ອຍຫາໄມ້ເດີ ເຫັນທາງບໍ່ແສນດອກ ດັງກົດ ກົດ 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 ແມ່ນ. ມັນເປັນແມ່ເຫຼັກຊ້ຳເນາະ. ແມ່ນ ແມ່ນ. ໂອ້ ນີ້ແຫຼະພີ່ນ້ອງເດີ ອັນນີ້ເປັນຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນຢາກຊົດຊ່ວຍເດັກນ້ອຍກຳພ້າກຳພອຍ. ໂອ້ ກໍຖືວ່າ ເອົາ ດີໃຈນຳເພິ່ນຫັ້ນແຫຼະ. ແມ່ນ ຖືວ່າດີໃຈນຳນ້ອງໆເພິ່ນ ພີ່ນ້ອງເອີຍເນາະ. ນ້ຳນີ້ເພິ່ນຖັງມື້ໃດຊະລະ? ຖັງໄດ້ແລ້ວທິດໜຶ່ງ. ທິດໜຶ່ງແລ້ວ. ທິດໜຶ່ງແລ້ວ. ພໍໄດ້ໃຊ້ເນາະບັດນີ້ເນາະ. ບໍ່ໄດ້ໄປຕັກໄກ່ແລ້ວ. ບໍ່ໄດ້ຕັກໄກ່ແລ້ວບັດນີ້. ເລີ່ມສະບາຍເຂົ້າ ສະບາຍເຂົ້າເນາະບັດນີ້ເນາະ. ຢູ່ແບບນີ້ໜາວບໍ່? ໜາວບໍ່ມື້ນີ້? ໜາວ. ເຮີ້ຍ ໜາວຄືໃສ່ເສື້ອແຂນສັ້ນ ຈະບໍ່ມີບໍ່ນີ້? ມີ. ມີຢູ່ບໍ່? ອັນນີ້ຍັງບໍ່ທັນໜາວ. ຍັງບໍ່ທັນໜາວຕອນນີ້. ຍັງທັນໜາວຢູ່. ຍັງບໍ່ທັນໜາວຕອນນີ້ເນາະ. ເຊົ້ານີ້ໜາວ. ໜາວ ໜາວໄດ້ຈັກມື້ໄດ້ຢູ່ນີ້? ສອງມື້ແລ້ວ. ສອງມື້ແລ້ວ. ໂດຍ. ໜາວໄດ້ສອງມື້ແລ້ວວ່າຊັ້ນເນາະ. ເອີຍເນາະ ເອົາຊັ້ນເນາະ ຖືວ່າທັງຊຸງທັງເສົາມີເບິດແລ້ວອັນນີ້ເນາະ. ຄົບນະ ຍັງເຫຼືອແຕ່ໄມ້ແປ້ນຝານີ້. ໂດຍ. ມື້ໃດເພິ່ນຍໍລະ ເພິ່ນບອກຢູ່ບໍ່? ບໍ່ໄດ້ບອກ. ຍັງບໍ່ບອກບໍ່? ໂດຍ. ຍັງບໍ່ໄດ້ ຍັງບໍ່ມີອັນນັ້ນ. ຍັງບໍ່ມີ ຄ່າອັນນັ້ນ. ຄ່າສ້າງບໍ່? ໂດຍ ຄ່າສ້າງ. ອໍ ຍັງບໍ່ມີຄ່າສ້າງ ບໍ່? ໂອ້ ຄ່າມີກ່ອນ. ຄ່າສ້າງ ຄ່າສ້າງເພິ່ນເອົານຳເທົ່າໃດ? ເວົ້າງ່າຍໆວ່າເພິ່ນໃຫ້ປະເມີນໄມ້ ໃຫ້ຊ່າງປະເມີນໄມ້ ແລະສັ່ງໄມ້ມາຄົບ ແລະຈັ່ງຊິປະເມີນຄ່າສ້າງ ເຮັດໄປທີລະຂັ້ນຕອນນະ ຕາມເບິ່ງນີ້ເນາະ. ເພິ່ນວ່າເອົາເທົ່າໃດຄ່າສ້າງ ເພິ່ນເວົ້າຢູ່ບໍ່? ລືມແລ້ວ. ລືມ ເພິ່ນເວົ້າຢູ່ ລືມ. ອ້າຍພອນລາວບັດເມືອແດ່ເນາະ. ແມ່ນໆ ວ່າຊິຖາມໄຖ່ທາງອ້າຍພອນບັດບໍ່ໄດ້ຖາມແລ້ວພີ່ນ້ອງ. ມີແຕ່ວ່າພຸ້ນແຫຼະພີ່ນ້ອງເອີຍເນາະ. ລໍເບິ່ງ FC ຜູ້ເພິ່ນຮູ້ກໍຄອມເມັນກັນເຂົ້າມາແດ່ເດີພີ່ນ້ອງເນາະ. ເດັກນ້ອຍຢ້ານວ່າເຂົາເຈົ້າບໍ່ຮູ້ຈັກໃດ. ໂອ້ ຄັກກະດີ. ເປັນແນວໃດໄປເບິ່ງຄອນເສີດມື້ນະ ມ່ວນບໍ່? ໂດຍ. ເຈົ້າຮ້ອງນຳເພິ່ນຢູ່ບໍ່? ບໍ່. ຄອນເສີດຫຍັງຫັ້ນນະ? ຄອນເສີດເພິ່ນມາຕັ້ງຢູ່ນີ້ນະ. ມີນັກຮ້ອງເຂົາເຈົ້າມາຮ້ອງ. ໂດຍ ເຂົາເຈົ້າມາຮ້ອງເພງ. ມັນມີຫຍັງແດ່ຢູ່ໃນຄອນເສີດ? ມີຫຍັງແດ່? ມີວົງເວຍພ້ອມບໍ່? ໂດຍ. ອໍ ເຂົາມາຕັ້ງແບບເປັນງານແບບຄອນເສີດຄືບ້ານເຮົາຄາວແຕ່ກີ້ນະເບິ່ງ ເພາະວ່າຢູ່ແຖວນີ້ມັນຍັງເປັນນອກຢູ່ເດ້. ເຂົ້າຄອນເສີດກໍ 40. ຟຣີບໍ່? ຟຣີຄອນເສີດບໍ່? ໂດຍ. ຜູ້ໜຶ່ງບໍ່ 40? ໂດຍ. ອໍ ແຕ່ຜູ້ເຖົ້າຫັ້ນ 50. ໂອ້ ເດັກນ້ອຍນະ ຜູ້ໜຶ່ງ 40. ມີໝໍລຳເລື່ອງນຳ. ໂດຍ. ໂອ້ ແບບນີ້ເນາະ. ແຕ່ນ້ອງບໍ່ໄດ້ເຂົ້າ. ຄົນຫຼາຍບໍ່ບັດນີ້? ເອົາ ເປັນຫຍັງອີຫຼ້າຈັ່ງບໍ່ເຂົ້າ? ບໍ່ໄດ້ຫຼາຍ. ຮະ? ບໍ່ໄດ້ເຂົ້າ ຢູ່ນອກ ຢູ່ນອກ ກັບນ້ອງນ້ອຍ. ເອີ ຟັງເອົາແຕ່ສຽງກະຢ່າ. ໂດຍ ໂດຍ ເອົາຊັ້ນ ກໍຖືວ່າມີຫຍັງຊະ ກິນເຂົ້າກິນນ້ຳລອບແລງ? ກິນເມື່ອກີ້ນີ້. ກັບຫຍັງ? ກິນອັນນັ້ນກົບ ກິນມື້ເຊົ້ານີ້ກິນກົບ. ກິນກັບກົບ ເຊົ້ານີ້ກົບ. ໂດຍ ກິນກັບຕົ້ມຜັກ. ກັບຕົ້ມຜັກ. ໂດຍ ຕອນແລງນີ້ເດ້ຊະ? ຕອນແລງ ກິນຫຍັງ? ຈັກໜ້ອຍນີ້ ຊີ້ນ. ກິນຊີ້ນ ກິນໄດ້ບໍ່? ໂດຍ ກິນຊີ້ນ ອ້າຍພອນມາໃຫ້. ອໍ ອ້າຍພອນຊື້ໃຫ້. ອໍ ໂດຍ ໂດຍ ອ້າຍພອນຊື້ໃຫ້. ກິນຊີ້ນອ້າຍພອນຊື້ໃຫ້. ເອີ ເອົາແລ້ວເນາະ ກໍຖືວ່າມັນກະໃຫຍ່ໄວແລ້ວ ຄັນເປັນອັນນັ້ນເນາະ. ໂດຍ. ໃຫຍ່ໄວໆຊັ້ນ. ໂອ້ ລາວກໍມັກລ້ຽງໄກ່ລ້ຽງຫຍັງເດ້ ເປັດໄກ່ລາວຫຼາຍຊັ້ນ. ພຸ້ນ. ມັກລ້ຽງເປັດລ້ຽງໄກ່ ເຈົ້າກໍຢາກລ້ຽງຢູ່ບໍ່? ຢາກລ້ຽງ. ເອີ ເອົາເຮືອນແລ້ວກ່ອນເນາະ. ໂດຍ. ເຮືອນແລ້ວກ່ອນເນາະ ລ້ຽງໄກ່ບໍ່ໄດ້ ຕ້ອງຫາແນວໃຫ້ມັນກິນອີກເດ້ເນາະ. ຕ້ອງຫາແນວໃຫ້ມັນກິນເນາະ. ກິນນົມຫຼາຍນີ້ ແມ່ນບໍ່? ຊິກິນນົມຫຼາຍຕິແຫຼະ ເປັນໄຂ້ເດ້ເນາະ. ບໍ່ມີເງິນປົວເຮັດແນວໃດເນາະ. ໄດ້ໄປເຮັດຫຍັງແດ່ຄູ່ມື້ນີ້? ໄປອັນນັ້ນ ໄປຕັດອັນນັ້ນ ຕັດຟືນ. ຕັດຟືນ ແລ້ວກໍໄປຕັດຫຼັກຮົ້ວ. ອໍ ຫຼັກຮົ້ວມາເຮັດຫຍັງ? ເສຍຫຍ້າ. ຫຼັກຮົ້ວມາເຮັດຫຍັງ? ເຮັດຮົ້ວ. ເຮັດຮົ້ວຫຼາຍນີ້ບໍ່? ໂດຍ ຊິເຮັດປູກຜັກ. ໂອ້ ເຮັດຮົ້ວນີ້ຄືປູກຜັກ. ດຸໝັ່ນເອົາເດີ ດຸໝັ່ນເອົາ ແນວໃດກໍໄດ້. ນ້ອງນ້ອຍເດ້ ນ້ອງນ້ອຍ ຮະ ດີໃຈບໍ່? ຊິໄດ້ຜ້າກະຕາດກັບສັງກະສີ ດີໃຈບໍ່? ດີໃຈ. ເອີ ໄດ້ຍິນສຽງເພິ່ນແລ້ວມື້ນີ້ເນາະ. ຫຼາຍມື້ແລ້ວບໍ່ໄດ້ຍິນສຽງເພິ່ນ ອອກມາມື້ນັ້ນເພິ່ນບໍ່ໄດ້ເວົ້າໃດ. ເພິ່ນບໍ່ໄດ້ເວົ້າ. ບໍ່ໄດ້ເວົ້າ ມາມື້ນັ້ນ ລາວກະດຶ້ງແດ່ ລາວເຂົ້າກ້ອງເລື້ອຍ. ໄປກວດຊ່ອງ. ເອີ ເຂົ້າກ້ອງເລື້ອຍກະດຶ້ງແດ່ເນາະຫຼານເນາະ. ຕອນນັ້ນຍັງອາຍຢູ່ເນາະ. ໄປດຶ້ງໆຕະຫຼອດ. ເວົ້າພາສາ ເວົ້າເຈື່ອນີ້ເປັນພາສາບ້ານເຮົາ ຈັບໃຈໄດ້ເນາະ ພາສານີ້ນະ. ພາສາລາວ. ເອີ ພາສາລາວເຮົານີ້. ເຈົ້າເວົ້າຫຍັງເມື່ອກີ້ນີ້? ເຈົ້າເວົ້າຫຍັງ? ເວົ້າແຮງໆ. ເວົ້າແຮງໆ. ເອີ ເວົ້າໃໝ່ດູ ເວົ້າແຮງໆ ເວົ້າແຮງໆ. ເວົ້າພາສາລາວລຸ່ມ. ເດີ ເວົ້າແຮງໆນີ້ ພາສາບ້ານເຈົ້າເວົ້າແນວໃດ? ໄປຣີ. ໄປຣີ. ຖືກບໍ່? ຫັ້ນນະ. ເອົາແລ້ວ. ຕ້ອງໄປ ໄປດິງໆ ໄປດິງໆ. ມື້ໜ້າຕ້ອງໃຫ້ອັນເມຍເຈົ້າມານຳມື້ໜ້າ. ມື້ໜ້າຊິໃຫ້ສາວມີນາມາແປໃຫ້. ແມ່ນ. ໄປດິງໆ. ມື້ໜ້າຊິໃຫ້ ໄປດິງໆ ໄປເຣງໆ ໄປເຣງໆ. ເວົ້າໃໝ່ດູ ເວົ້າ ເວົ້າ ເວົ້າ. ຂ້ອຍແຮງຊິນັ້ນເນາະ. ໄປດິງໆ ໄປດິງໆ. ເອົາຫົວ ມັນບໍ່ແມ່ນ ເວົ້າຖືກແລ້ວ. ບໍ່ ເຈົ້າຄິດຕົວະບໍ່? ເອີ. ໄປດິງໆ ໄປ ໄປ ໄປດິງໆ. ແມ່ນ. ໂອ້ ໄປດິງໆ. ໂດຍ. ໂອ້ ບໍ່ແມ່ນໄປເດ້ ປາຍ ປາຍ. ເອີ ເນາະ. ໂອ້ ຍາກຊິແຫຼະ ຂ້ອຍຈຶ່ງ ສາມີນາບອກຢູ່ ພີ່ນ້ອງເອີຍ ຮັກ ໂອ້ ເປັນ ບໍ່ຈື່ເນາະ. ເອີ. ໂອ້ ເນາະ ເພິ່ນຜູ້ນີ້ຈັກເບິດພາສາ ຄືອ້າຍເວົ້ານີ້ໃດ ເຈົ້າຈັກເບິດເດ້ແມ່ນບໍ່ເດັ່ນ? ພາສາລາວເຮົານີ້ຈັກເບິດເດ້ເນາະ ແມ່ນບໍ່? ໄປດັງບໍ່ໄປເລີຍ ກີດັງໄປປ້າຍໄປດັງ. ເອີ. ຮູ້ ຮູ້ເນາະ. ຫາ ລາວຮູ້ເບິດ ຈົດໄປເລີຍ. ຟັງສຽງນ້ອງເພິ່ນນີ້ ຖ້າສຳພາດລາວນີ້ຊິອັນ ສຽງລາວຊິເວົ້າຊັດເຈນແດ່. ເວົ້າຈະຄືຄົນລາວ. ແມ່ນໆ. ເອີ ຄົນລາວລຸ່ມເນາະ. ເອີ ເອີ. ຊິໃຫ້ລາວຮ້ອງເພງສູ່ຟັງອີກບໍ່? ແມ່ນແບບໃຫ້ນ້ອງເພິ່ນເວົ້າພາສາລາວເທິງກັບລາວລຸ່ມ. ບໍ່ ບ່າວຈິດເວົ້າແນວໃດກໍນ້ອງເພິ່ນຫົວຂວັນຢູ່ ວ່າຈັ່ງວ່າ ນະ. ເວົ້າບໍ່ຖືກ ແຕ່ວ່າຜູ້ນ້ອຍໆນີ້ຈັກເບິດນີ້ເນາະ ພາສາລາວເຮົາກໍໄດ້ ພາສາຕົວເອງກໍໄດ້ ສອງພາສາ. ເຮົາເປັນຄົນລາວຊື່ໆ ກໍເປັນແຕ່ພາສາເຈົ້າບ້ານເຈົ້າຂອງເນາະ. ນ້ອງນ້ອຍນີ້ກໍຈັກເບິດບໍ່? ພາສາລາວຄືອ້າຍນີ້ເພິ່ນຈັກຄືກັນບໍ່? ຈັກເບິດຢູ່ບໍ່? ຮູ້ ເອີ ນ້ອງອັນທີ່ເພິ່ນບໍ່ປາກມື້ນັ້ນບໍ່? ແມ່ນ ບາງທີເພິ່ນຮູ້ແຕ່ເພິ່ນເວົ້າບໍ່ໄດ້ເນາະ. ເຮົາເວົ້ານີ້ຮູ້ ແຕ່ວ່າບັດຊິເວົ້າຊວນເຮົານີ້ບໍ່ໄດ້ ສ່ວນຫຼາຍເນາະ ເພິ່ນຊິງຶກຫົວງຶກໆນະ ຄືກະປອບນີ້ເນາະ. ເອີ ແມ່ນ ງຶກໆນະ ເອີ ຍິ້ມເດ້ເດ້ບໍ່? ເວົ້າໃຫ້ເດັກນ້ອຍຫົວກໍໄດ້ ບ່າວສາລີນີ້ເນາະ. ເປັນຈັ່ງນີ້ເດີ ບ່າວສາລີນະ. ເອີ ເອົາ ຊັ້ນເດີ ດີໃຈນຳເດີຫຼ້າເດີ ມື້ນີ້ເດີ. ໃຈນ້ອງເພິ່ນ ດີໃຈນຳ ດີໃຈນຳ. ໄມ້ໄດ້ຕອກໃກ້ຊິຄົບແລ້ວລະ. ອີກບໍ່ດົນເນາະ ອີກບໍ່ດົນ FC ຫຼືວ່າຜູ້ຫຼັກຜູ້ໃຫຍ່ຜູ້ເພິ່ນ ຍັງຂາດເຫຼືອຫຍັງແດ່ຊັ້ນ? ຖ້າຊົມນີ້ຄືຈະໄດ້ເຫັນເຮືອນເພິ່ນ. ຍັງຂາດແຕ່ແປ້ນບໍ່? ແປ້ນກັບຄ່າຊ່າງ ຫຼືວ່າຊິໄດ້ ກັບຄ່າຊ່າງ ເຮົາຕ້ອງກະຖາມເບິ່ງວ່າພອນວ່ານ້ອງໆເພິ່ນບໍ່ຈື່ເນາະ. ບໍ່ຈັກດອກນີ້ເນາະ ເພິ່ນເຮັດໃຫ້ຢູ່ກໍຢູ່ ອັນນີ້ນະເນາະ. ເອີ ເຮັດໃຫ້ງາມສ່ຳໃດກະແຮງດີໃຈ ພີ່ນ້ອງເອີຍເນາະ. ຫາກໄມ້ນີ້ມາໄດ້ຈັກມື້ແລ້ວ ຫາກໄມ້? ດົນແລ້ວ ສອງສາມມື້ແລ້ວ. ສອງສາມມື້ແລ້ວ ສອງສາມມື້ແລ້ວ. ໄມ້ກັບບາລານນີ້ຕົວໃດມາກ່ອນກັນ? ໄມ້ກັບກອກນີ້ຕົວໃດມາກ່ອນກັນ? ກອກກ່ອນ ມາກ່ອນ. ອໍ ກອກມາກ່ອນ. ໂດຍ. ມີຫຍັງແຫຼະ? ໄມ້ມາຄົນລະເທື່ອບໍ່ນີ້? ມາພ້ອມກັນມື້ດຽວເລີຍບໍ່ໄມ້? ໄມ້ຕົວນັ້ນມາກ່ອນ. ອໍ ມາພ້ອມກັນ ແມ່ນແນ່ ນ້ອງລາວເລີຍຊີ້ໃຫ້ຕົວນັ້ນມາ ເສົາມາກ່ອນ. ໂດຍ ຕົວນັ້ນມາໄດ້ຈັ່ງ ແປ້ນມາຕົວນັ້ນເນາະ ໄດ້ຈັ່ງຕົວນີ້ເນາະ. ເອີ ເອີ ກໍເປັນຕາແພງອີກແບບເນາະ. ແມ່ນ ນີ້ແຫຼະ ມີແຕ່ໃຫ້ຮັກແພງກັນ ເອື້ອຍນ້ອງເດີ ຊ່ອຍກັນເຮັດວຽກ ເນາະ. ຢ່າຂີ້ຄ້ານເດ້ນ້ອງ ອັນນ່າ ກັນຍາ. ຄືໄດ້ຍິນຂ່າວວ່ານອນຕື່ນສວຍແມ່ນບໍ່? ຮະ ເຈົ້ານອນຕື່ນສວຍບໍ່? ໂດຍ. ເວົ້າມົ້ວກໍຖືກກັນນີ້ເນາະ. ໂດຍ ເວົ້າມົ້ວກໍຖືກກັນນີ້ ໂອ້ຍ. ເຮີ້ຍເນາະ ເອົາ ໜຶ້ງເຂົ້າໜຶ້ງນ້ຳເປັນແລ້ວລະຫວາ? ຍັງ. ອັນແລ້ວເນາະ. ແອບເດີ ແອບເດີ. ນ້ອງນ້ອຍເດ້ ເຈົ້າເປັນໄດ້ໜຶ້ງເຂົ້າ? ຕົວະວ່ານະ. ຍັງຄືກັນ. ຢູ່ມື້ນະ ຖືໄຟຢູ່. ຄຸມໄຟນະເປັນຢູ່ລາວວ່າ. ເອີ ແຕ່ວ່າໜຶ້ງບໍ່ເປັນບໍ່? ຖືໄຟໄດ້ ແຕ່ໜຶ້ງຍັງບໍ່ໄດ້ເນາະ. ເອີ ນ້ອງອັນນ່າ ລິນດານີ້ເປັນເບິດແລ້ວ. ໂດຍ. ດີແລ້ວນ້ອງເອີຍ ເບິ່ງເອົາ ມີແຕ່ເຈົ້ານີ້ແຫຼະນີ້ເນາະ. ເບິ່ງແຍງນ້ອງ ປ້າເພິ່ນກະອີກແບບໜຶ່ງເນາະ ເພິ່ນກະ ເຮົາກະເພິ່ງພາອາໄສເພິ່ນໄດ້ຢູ່. ແຕ່ວ່າໃນອະນາຄົດຕໍ່ໄປ ເຮົາກະບໍ່ແມ່ນວ່າຊິໄດ້ເພິ່ງພາອາໄສແບບປ້າຕະຫຼອດໄປ ກະບໍ່ແມ່ນ ເພິ່ນກະມີລູກມີເຕົ້າ ເຮົາກະພະຍາຍາມເຮັດໃຫ້ຕົວເອງນີ້ໄດ້ເກັ່ງຂຶ້ນແຕ່ລະມື້ເນາະ. ກະບໍ່ແມ່ນວ່າຊິແບບບໍ່ໃຫ້ເພິ່ງພາອາໄສເພິ່ນໄດ໋ ກະໃຫ້ເພິ່ງພາອາໄສເພິ່ນຫັ້ນແຫຼະ. ໂດຍ. ແຕ່ວ່າຕົວເອງນີ້ກໍສຳຄັນເດ້ເນາະ. ຕົວເອງກໍສຳຄັນ. ຕ້ອງຮຽນຮູ້ເນາະ. ແມ່ນ. ຕ້ອງຮຽນຮູ້ເຮັດຢູ່ເຮັດກິນໄດ້ ຈັກໜ່ອຍບັດເຮັດໄດ້ເຮືອນໄດ້ຫຍັງໄປແຫຼະ. ແມ່ນ. ເຮົາຫັດເຮັດ ວ່າງ່າຍໆ ຫັດເຮັດຫັດທຳ ຈົນກວ່າເຮົາຈະໃຫຍ່ເນາະ ຮອດ 14 15 ຈະເກັ່ງເນາະ. ຈັກປີກໍເຈົ້າ? 12. 12 ນ້ອງອັນນ່າ ນ້ອງກັນ 8 ປີບໍ່ 17 ປີ. ນ້ອງກັນຍາ ນ້ອງກັນຍານີ້ 20 ປີ ແມ່ນບໍ່? ແມ່ນບໍ່ 20 ປີບໍ່? ເຈົ້າ 20 ປີບໍ່? ໂອ້ຍ ຈັກບໍ່ຈັງ. ແມ່ນຢ່າງດຽວນະ. ແມ່ນຢ່າງດຽວ. ເອີ. ຖ້າໄດ້ຊວນຕື່ນນອນຢູ່ຈັກ ແມ່ນແລ້ວຫວາ. ຄັນຕາບໍ່ນະ ຢາກນອນແຫຼະ. ບໍ່ ອັນນັ້ນຕອດນີ້ລາວແລ້ວມັນຊິຄັນໄປທົ່ວເບິດເດ້ເນາະ. ຍັງຕອດນະ. ແຕ່ນຕອດ. ຕອດເຖິງໃດກໍ ຕອດມື້ນີ້ບໍ່? ໂດຍ. ມັນຢາກຄັນເດ້. ແປກໆ ຄືຕູບໆເນາະ. ແຕ່ນຕອດຕາ. ຍັງດີເດ້ ບໍ່ຕູບປານໃດນີ້. ບາງຄົນນີ້ມັນຊິຕູບເບິດ. ບໍ່ ບໍ່ ຂ້ອຍ ຄຳຂ້ອຍຖືກຂ້ອຍຫິບບໍ່ໄດ້ນີ້. ແມ່ນ. ປິດບໍ່ເລີຍ. ເພາະວ່າລາວບໍ່ໄດ້ອັນນັ້ນປານໃດ. ເອີ ສ່ຳນີ້ແຫຼະ ເປັນຕາແພງແຫຼະ ເດັກນ້ອຍສາມຄົນນີ້ກໍໄດ້ເນາະ. ດີໃຈນຳນ້ອງໆຫັ້ນແຫຼະເດີ ຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍນ້ອງເອີຍ. ຜູ້ໃດຈັກຍາມໃດແລ້ວບັດນີ້ຊິຂຶ້ນມາບັດນີ້ເດີ. ໂດຍ. ບໍ່ຮູ້ວ່າມື້ໃດຊິຂຶ້ນມາ ບໍ່ຂຶ້ນມາເລີຍບໍ່ຈັກແລ້ວບາດ. ໃຫ້ຂຶ້ນມາຢູ່ບໍ່ນ້ອງກັນຍາ? ຂຶ້ນມາອີກ. ເອີ. ຄິດຮອດຢູ່ບໍ່ ຄັນບໍ່ຂຶ້ນມານີ້? ຄິດຮອດ. ຄິດຮອດ. ຄິດຮອດສ່ຳໃດ? ແຮງເຈົ້າ. ຈື່ຢູ່ບໍ່ບ່າວຫຍັງນີ້? ບ່າວນີ້ເດ້ ເຄີຍເຫັນຢູ່ບໍ່? ບໍ່ຮູ້. ບ່າວວຽງ. ບໍ່ຈື່ບໍ່? ບ່າວວຽງ. ຂ້ອຍຫາກໍມາ ບ່າວນີ້ເດ້ ສອງເທື່ອນີ້ເດ້. ບໍ່ເຄີຍໄດ້ຍິນຊື່. ບໍ່ໄດ້ບອກເດ້. ຕ້ອງບອກນ້ອງໆເພິ່ນນຳ. ແມ່ນໆ. ແຕ່ເຮົາກໍເຄີຍມາຢູ່. ອັນທາງອ້າຍນີ້ຫຼໍ່ໆກວ່າໝູ່ນີ້ ບ່າວສາລີເດີ. ບ່າວສາລີ. ລາວຫຼໍ່ບໍ່? ຫຼໍ່ໆ ຫຼໍ່ໆ ຫຼໍ່ໆ. ໂດຍ. ເອີ ເວົ້າຫຼໍ່ຫົວຂວັນເນາະ ຊັ້ນເວົ້າ. ເອີ. ຂ້ອຍຕ້ອງພູມໃຈບໍ່ນີ້? ຕ້ອງພູມໃຈຢ່າງດຽວ. ເອົາ ພີ່ນ້ອງເອີຍເນາະ. ດີໃຈ ດີໃຈທີ່ນ້ອງເພິ່ນຍ້ອງ ພີ່ນ້ອງເອີຍເນາະ. ນ້ອງໆເພິ່ນ ພີ່ນ້ອງເອີຍເນາະ. ເດັກນ້ອຍເພິ່ນບໍ່ຕົວະເດ້. ໃກ້ຊິເຫັນຜົນສຳເລັດແລ້ວລະ. ອໍ ແຕ່ເກີໄກ່ຕອນຄ່ຳມັນເຫັນຮຸ່ງຢູ່ບໍ່ຫັ້ນນະ? ເຫັນແລ້ວ ເຫັນ ມັນເຫັນຮຸ່ງຢູ່ບໍ່ເກືອໄກ່ຕອນຄ່ຳ? ໂອ້ ໂອ້ ຢູ່ນາລາວລ້ຽງໄກ່ຫຼາຍເນາະ. ໂອ້ ບໍ່ໄດ້ອັນນັ້ນບໍ່ ເພິ່ນບໍ່ມາຊື້ມາຫຍັງບໍ່? ໄອ້ຊັ້ນຄື ໂອ້ ບໍ່ມີຄອກມັນ ນອນກົກໄມ້ກົກຕອກຕິ? ບໍ່ມີຄອກນະ ບໍ່ມີຄອກ ຄອກໄກ່ເນາະ ໄກ່ຫາກໍມາແຕ່ນາແລ້ວບໍ່ພີ່ນ້ອງ. ຍັງດີເດ້ ຍັງຈັບໄດ້ນະ ກົກໄມ້ນະ. ຈັບກາງຄືນລາວວ່າ. ເອົາ ຄຸຍຕໍ່ຊະເນາະ ດຽວບໍ່ຈິດຊິພາ FC ໄປເບິ່ງເດີ່ນນ້ອງ ອັນນັ້ນ ນ້ອງຫຍັງເກາະ ນ້ອງນາງບໍ່? ນ້ອງນາງ ໄປຄືກັນບໍ່? ໄປຊັ້ນພີ່ນ້ອງເດີເນາະ ຖືວ່າດີມຸກດີໃຈນຳເນາະ ຖືວ່າທັງມື້ນີ້ເນາະ ທັງນ້ອງລິນດາ ນ້ອງນາງ ນ້ອງປ້າເນາະ ປ້າເພິ່ນກະມີຂ່າວດີເນາະ ໃນການຊ່ວຍເຫຼືອຈາກທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເດີ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເດີ. ຂໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ຫຼາຍໆເນາະ ຊ່ວຍເຫຼືອຄອບຄົວຄົນທີ່ທຸກຍາກເນາະ. ຢູ່ດີມີແຮງ ມື້ໜ້າພຸ້ນແຫຼະ ພີ່ນ້ອງຊິໄດ້ມາຢ້ຽມມາຢາມເດີ. ເອົາ ຢູ່ດີມີແຮງ ພີ່ນ້ອງເອີຍ ສະບາຍດີ ສະບາຍດີ. ເອົາ ຢູ່ດີມີແຮງເດີ ພີ່ນ້ອງເດີ.